ຂາຍໝາກສາລີແລ້ວໄດ້ເງິນເທົ່າໃດ? ຫຼາຍຄົນກໍຢາກຮູ້ໄດ໋ ຫຼາຍຄົນກໍຖາມເພື່ອເປັນຄວາມຮູ້ເນາະ ເພາະວ່າຫຼາຍຄົນທີ່ເຂົ້າມາຕິດຕາມຂ້ອຍກໍຕິດຕາມເພື່ອຈະເປັນຄວາມຮູ້ເນາະ ຫຼາຍຄົນກໍຢາກຮູ້ ຢາກລອງປູກຫັ້ນແຫຼະເນາະ. ມື້ນີ້ກໍເລີຍຊິມາເວົ້າສູ່ຟັງວ່າ ຂາຍໝາກສາລີໄປໄດ້ເງິນເທົ່າໃດ? ນີ້ເປັນເງິນຈາກການຂາຍໝາກສາລີເນາະ. ຄືຂ້ອຍປູກໝາກສາລີໄປ 5 ກິໂລ ກໍຄືເມັດພັນມັນນະ 5 ກິໂລເນາະ. ຄືກ່ອນຊິປູກເຮົາກໍຕ້ອງລົງທຶນໄດ໋ ບໍ່ວ່າຈະເປັນຄ່າໄຖເນາະ ຄ່າປຸ໋ຍ ຄ່າເມັດພັນ ແລ້ວກໍຄ່າຢາຕ່າງໆ. ຂ້ອຍລົງທຶນໄປໃນບ່ອນນີ້ນະ ລວມເງິນປະມານ 10 ລ້ານກັບ 5 ແສນກີບເນາະທຸກຄົນ. ໃຊ້ເວລາປູກໝາກສາລີ 3 ເດືອນເນາະ ໄລ່ກົມໆເລີຍ 3 ເດືອນ. ຫຼັງຈາກທີ່ປູກ ຄືຂ້ອຍປູກໝາກສາລີສອງຊຸດເນາະ ຊຸດແລກກໍຄືຈະເປັນ 3 ກິໂລ. ຂ້ອຍຕັດຊຸດແລກໄປ 3 ກິໂລ ກໍຄືໄດ້ເງິນມານີ້ ຈຳນວນນີ້ ໄດ້ເງິນມາ 11 ລ້ານກີບເນາະທຸກຄົນເນາະ. ກໍຄືໄລ່ກົມໆປະມານ 11 ລ້ານກີບຫັ້ນແຫຼະເນາະ ປາຍໜ້ອຍໜຶ່ງ. ລົງທຶນໄປ 10 ລ້ານກັບ 5 ແສນແມ່ນບໍ່? ໄດ້ເງິນຄືນມາ 11 ລ້ານກີບ ກໍຄືໄດ້ກຳໄລ 5 ແສນ. ໃຊ້ເວລາປູກໝາກສາລີ 3 ເດືອນ ນີ້ລົງທຶນໄປ 10 ລ້ານ ໄດ້ເງິນມາ 5 ແສນກີບ. ທຸກຄົນຄິດວ່າຄຸ້ມບໍ່? ແຕ່ກໍຍັງມີອີກ ໂຕນີ້ເນາະ ກໍຄືໝາກສາລີຢູ່ທາງຫຼັງຂ້ອຍນີ້ແຫຼະ. ໂຕນີ້ເຮົາທັນໄດ້ຂາຍເນາະ ກໍຄືໝາກສາລີປະມານໂລກວ່ານີ້ແຫຼະ ເພາະວ່າເຮົາປູກສອງຊຸດເນາະ. ໂຕນີ້ກໍເປັນກຳໄລຂອງເຮົາເນາະ ແຕ່ບໍ່ຮູ້ວ່າມັນຊິໄດ້ຫຼາຍ ຫຼືວ່າໄດ້ໜ້ອຍຫັ້ນນະເນາະ. ຖ້າຂາຍໂຕນີ້ກໍຄິດວ່າໜ້າຊິໄດ້ປະມານ 4-5 ລ້ານນີ້ແຫຼະເນາະ ກໍຄືມັນຈະເປັນກຳໄລຂອງເຮົາປະມານ 5 ລ້ານກີບ. ແຕ່ວ່າປີນີ້ປູກໝາກສາລີຫຼຸບອີ່ຫຼີໄດ໋ ເພາະວ່າໜຶ່ງກໍຄືນ້ຳຖ້ວມ ແລ້ວກໍຝົນຕົກຫຼາຍ ມັນເຮັດໃຫ້ໝາກສາລີເຮົາບໍ່ຄ່ອຍງາມເນາະ ບ່ອນພື້ນທີ່ມັນຕ່ຳຫັ້ນນະ ບ່ອນໃດທີ່ພື້ນທີ່ຕ່ຳກໍຄືໝາກສາລີຕາຍເບິດເລີຍ. ປີນີ້ກໍຖືວ່າຫຼຸບໄປເນາະ ສຳລັບການປູກໝາກສາລີ. ທຸກຄົນຄິດວ່າຄຸ້ມບໍ່ ສຳລັບເງິນທີ່ໄດ້ມາແບບນີ້? ກໍຄືເວົ້າງ່າຍໆເນາະ ສະຫຼຸບໃຫ້ຟັງກ່ອນ ລົງທຶນໄປປະມານ 10 ລ້ານເນາະ ຖ້າຂາຍເບິດນີ້ກໍຊິໄດ້ປະມານ 15 ລ້ານຫັ້ນແຫຼະເນາະ ກໍຄືໄດ້ເງິນມາປະມານ 4 ລ້ານ ໃຊ້ເວລາປູກ 3 ເດືອນເນາະ. ແຕ່ປູກຊ່ວງລະດູຝົນນີ້ມັນຈະບໍ່ໄດ້ຫົດນ້ຳ ມັນງ່າຍຢູ່ແບບໜຶ່ງ ແຕ່ວ່າຂ້ອຍຈະປູກກັບນ້າບ່າວເນາະ ກໍຄືໃຫ້ນ້າບ່າວດູແລໃຫ້ ແລ້ວເຮົາກໍເອົາເງິນຈຳນວນນັ້ນມາແບ່ງກັນເນາະ. ອັນນີ້ບໍ່ໄດ້ໄລ່ຄ່າແຮງງານໃດ໋ ຖ້າເປັນເງິນບາດກໍຊິປະມານໝື່ນກວ່າບາດເນາະທຸກຄົນເອີຍ ປະມານ 20,000 ເນາະ ລົງທຶນໄປເກືອບ 20,000 ແຕ່ວ່າໄດ້ເງິນກຳໄລມາປະມານ 5,000 ບາດ. ພີ່ນ້ອງວ່າຄຸ້ມບໍ່ໃນເວລາ 3 ເດືອນ? ອັນນີ້ເວົ້າສູ່ຟັງເນາະທຸກຄົນເນາະ ເພື່ອເປັນຄວາມຮູ້ສຳລັບຄົນທີ່ຢາກລອງປູກໝາກສາລີເນາະ ກໍຄືລົງທຶນປະມານນີ້ແຫຼະ. ແຕ່ວ່າຖ້າທຸກຄົນບໍ່ມີພື້ນທີ່ເນາະ ໄປເຊົ່າພື້ນທີ່ມາປູກແບບນີ້ນະ ມັນກໍຕ້ອງຈຳເປັນຕ້ອງໄດ້ລົງທຶນຫຼາຍແມ່ນບໍ່? ອັນນີ້ມັນເປັນເນື້ອທີ່ຂອງເຮົາເອງ ກໍຍັງໃຊ້ທຶນຫຼາຍຂະໜາດນີ້ໄດ໋. ແຕ່ວ່າກຳໄລນີ້ສ່ຽງແຮງເນາະ ການປູກໃນລະດູຝົນ ແຕ່ວ່າລາຄາມັນຈະດີກວ່າໃນລະດູແລ້ງເນາະທຸກຄົນ. ທຸກຄົນຄິດວ່າມັນຄຸ້ມບໍ່ກັບກຳໄລທີ່ເຮົາໄດ້ມາ? ແຕ່ວ່າປີກາຍນີ້ປູກມັນຈະໄດ້ຫຼາຍກວ່ານີ້ເດ້ ເພາະວ່ານ້ຳມັນບໍ່ໄດ້ຖ້ວມນະ. ແຕ່ວ່າປີນີ້ແບບບໍ່ຄ່ອຍໄດ້ເລີຍ ກໍຍັງດີທີ່ໄດ້ທຶນກັບຄືນມາບ່ອນນີ້ ແລ້ວກະບ່ອນນີ້ຈະເປັນກຳໄລເນາະທຸກຄົນເນາະ. ຖ້າໃຜຢາກຮູ້ກໍດຽວຂາຍໂຕນີ້ແລ້ວຊິມາສະຫຼຸບໃຫ້ຟັງອີກເທື່ອໜຶ່ງກໍແລ້ວກັນເດີ.